ຄັກໄປອີກແບບໜຶ່ງເດ້ນີ້ ຫ້ອງຄົວ FC ກໍອັນນີ້ເນາະ. ເຮົາ ໂດຍ ຂັງຢູ່ນີ້ ນີ້ເນາະ. ອັນ ເຈົ້າກໍລ້ຽງເປັດບໍ່? ອັນນີ້ບໍ່ ເປັດເຈົ້າບໍ່ນີ້ນະ? ໂດຍ. ໂຕເທົ່າໃດກໍນ້ອງເປັດນີ້ນະ? ຫົກໂຕ ຫົກໂຕ 100,000. ຫົກໂຕ 100,000. ໂດຍ. ຊື້ຢູ່ໃສນີ້ນະ? ຫວຽດມາຂາຍ. ເພິ່ນຫາອັນນັ້ນເນາະ ຄັນໄດ້ເງິນເຈົ້າມາດຸດນີ້ນ້ອງເອີຍ. ແມ່ນ ຄັກແຫຼະ. ອັນນີ້ໜອງສະ ອັນນີ້ນະ ເປັນໜອງບໍ່ໄດ້ຫຼຸດບໍ່ໄດ້ຫຍັງບໍ່ ຫຼືວ່າທຳມະຊາດ? ເຂົາດຸດແຕ່ກີ້ ເຂົາເວົ້າ ຂ້ອຍບໍ່ຮູ້ ຂ້ອຍຍັງນ້ອຍ. ເອົາເນາະ ຕັດພາບມາຕໍ່ກັນອີກພີ່ນ້ອງເນາະ ຫຼັງຈາກເຂົ້າໄປຢ້ຽມຢາມອັບເດດທາງນ້ອງອອນ ມື້ນີ້ກໍມາ ເຂົ້າມາພີ້ແຫຼະພີ່ນ້ອງເນາະ ທີ່ດິນແປງໃໝ່ຂອງທາງນ້ອງມາຍ ແລ້ວກະນ້ອງທາຍເດ້ພີ່ນ້ອງເດີເນາະ. ແຕ່ວ່າທາງນ້ອງໆເພິ່ນຍັງບໍ່ທັນໄດ້ມາເນາະ ກະໄດ້ເຫັນວ່າມີການປຸກສ້າງກະຕຸບຂຶ້ນ ພໍດີວ່າທາງພໍ່ລາວກໍວ່າຈະມານອນ ເປັນເຜົາໄມ້ ຫຼືວ່າທາງເສົາເປັນອຸປະກອນຕ່າງໆ ນີ້ແຫຼະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ເອົາ ສິ່ງທີ່ເຮົາເຫັນມອງຕອນນີ້ນີ້ ສາຍໄຟນີ້ ໂອ້ ພີ່ນ້ອງເນາະ ເດີນນີ້ມັນບໍ່ແມ່ນ 4-5 ເດືອນແລ້ວບໍ່ຈັກອັນນີ້ເນາະ. ມໍເຕີນີ້ເປັນຈັ່ງໃດເດ້ເນາະ ຄືງຽບເຫງົາແທ້ນີ້ເນາະ. ກໍຖືວ່າຍັງຫຼາຍເຂດຢູ່ ເຂດຂອງອັນນ້ອງປູນາ ແລ້ວກໍທາງນ້ອງໄຊເນາະ ທາງມໍເຕີໄຟນີ້ພີ່ນ້ອງເນາະ. ກໍຍັງບໍ່ທັນໄດ້ລົງ. ນີ້ລາວກໍເອົາຢືມໄຟເຮືອນເຂົາເຈົ້າຍັງມາໃຊ້ຕໍ່ນີ້ເນາະ ທາງນ້ອງນ້ຳ. ປ້າດ ໂອ້ເນາະ ຫ້ອງຄົວລາວ ຕັ້ງແຕ່ເຫັນທາງພໍ່ລາວເຮັດມື້ນັ້ນໂລດ ໂອ້ເນາະ ຄັກໄປອີກແບບໜຶ່ງເດ້ນີ້ ຫ້ອງຄົວ FC ກໍອັນນີ້ເນາະ. ເຮົາ ໂດຍ ອໍ ໃນຫ້ອງຄົວໃໝ່ໂລດ ໂດຍ ຄັກແທ້ນີ້ເນາະ. ໂດຍ. ອໍ ອັນໃຊ້ງານຈັກມື້ແລ້ວນ້ອງນີ້ນະ? ໄດ້ອາທິດໜຶ່ງແລ້ວ. ອາທິດໜຶ່ງແລ້ວ. ໂດຍ. ໂອ້ ນອນຢູ່ນີ້ເລີຍບໍ່ນີ້ນະ? ບໍ່ ນ້ອງນອນ. ໂທດເດີ ບໍ່ຊຽງ ອັນນີ້ໄມ້ນີ້ ອັນນ້ອງເຈົ້າຊັ້ນບໍ່ນອນຢູ່ນີ້ນະ? ໂດຍ. ຕະກີ້ວ່າຊິເຮັດເຄື່ອນຍ້າຍໄປພຸ້ນໆ ບໍ່ແມ່ນນີ້ ຕັ້ງອັນເຮັດຢູ່ນີ້ເລີຍເນາະ. ໂດຍ. ໂອ້ ຝົນຕົກໃສ່ນ້ຳມັນຄືຂັງນັ້ນແທ້ນີ້ບໍ່? ຊິຂຸດກ່ອນ ເນາະ ເອົາດິນມາໃສ່ເນາະ. ອັນຫີນແຮ່ເດ້ເນາະ ໃຊ່ກະດິນແຮ່ດິນອັນນັ້ນນະ ມາໃສ່ນີ້ຈັກໜ້ອຍເນາະ. ລອກສ່ວນໃໝ່ໂລດນະ ປະເລີມສ່ວນໃໝ່ໂລດ. ໂອ້ຍ ຄືແບບແກລະສ່ວນ. ບໍ່ລົ້ມລະວ່າເນາະ. ໂດຍ. ລົມພັດມານີ້ຍົກໄປເລີຍບໍ່ຈັກບໍ່? ບໍ່ ຄັນວ່າມີຂີ້ດິນນີ້ເອົາຖົມຂຶ້ນໄດ້ເນາະ. ເອົາຄູນຂຶ້ນເລີຍໄດ້ ແລ້ວນ້ຳມັນກໍຊິບໍ່ໄຫຼເຂົ້າ. ເປັນຈັ່ງໃດເນາະ ຫ້ອງຄົວໃໝ່ ມີຫຍັງແດ່ຢູ່ແນວກິນນີ້? ບໍ່ມີ. ໄດ້ຫຍັງກິນນີ້? ຄຸຖັງກະລະມັງເນາະ ເປັນຖ້ວຍເປັນບ່ວງ. ທາງອັນພໍ່ກັບແມ່ເຈົ້າໄປໃສຊະເນາະ? ໄປຂຶ້ນ ໄປອັນນັ້ນ ໄປໄຮ່. ໄປໄຮ່? ໂດຍ. ອໍ ອັນເວົ້າແລ້ວຖາມເລື່ອງສຸຂະພາບທາງແມ່ເຈົ້າໄດ້ເປັນຢູ່ໃດຊະຕອນນີ້? ຄືເກົ່າ. ແຕ່ວ່າລາວຍັງກິນຢາຢູ່ບໍ່ແມ່ເຈົ້າ? ໝົດແລ້ວຢາ ຍັງເບິ່ງຢູ່. ກໍຍັງເຈັບຄືເກົ່າຢູ່ບໍ່? ໂດຍ. ທາງອັນແພດໝໍເພິ່ນວ່າໃຫ້ໄປຜ່າຕັດເນາະ. ໂດຍ. ແຕ່ວ່າຄືວ່າແພງແທ້ເນາະ. ນ້ອງກໍບໍ່ຮູ້ຄືກັນ. ຢ້ານເຂົ້າແຕ່ຄລີນິກ ເຂົາບໍ່ໄດ້ເຂົ້າອັນນັ້ນເດ້. ບໍ່ໄດ້ໄປໂຮງໝໍໃຫຍ່ເດ້ບໍ່? ໂດຍ. ໂອ້ ເຂົ້າແຕ່ຄລີນິກ. ໄປຄລີນິກມັນແພງຢູ່ແລ້ວເນາະ. ໂດຍ. 40 ລ້ານບໍ່ ຄື 50 ເຈົ້າເວົ້າ? 40 ເຂົາ 40 ລ້ານເນາະ. ໂດຍ ເຂົາບໍ່ໄດ້ເຂົ້າຫ້ອງໝໍໃຫຍ່. 40 ລ້ານກີບ ໂອ້ໂທ້ເນາະ. ປະມານຢູ່ ໂອ້ 40,000 50,000 ພຸ້ນແຫຼະ. ຝົນຕົກ ຫາກະຢຸດ ຫາກະເຊົາ. ນ້ຳມັນຂັງຢູ່ນີ້ ນີ້ເນາະ. ອັນເຈົ້າກໍລ້ຽງເປັດບໍ່? ອັນນີ້ບໍ່ ເປັດເຈົ້າບໍ່ນີ້ນະ? ໂດຍ. ໂຕເທົ່າໃດກໍນ້ອງເປັດນີ້ນະ? ຫົກໂຕ ຫົກໂຕ 100,000. ຫົກໂຕ 100,000. ໂດຍ. ຊື້ຢູ່ໃສນີ້ນະ? ຫວຽດມາຂາຍ. ເພິ່ນມາຂາຍຢູ່ເຮືອນນີ້ບໍ່? ໂດຍ. ໂອ້ ຄັກແທ້ນີ້ເນາະ. ເອົາເປັດນ້ອຍແບບນີ້ບໍ່ ໄປໃຫ້ທາງປະຕູເນາະ. ໃຫ້ທາງປະຕູ 7 ປີລ້ຽງ. ມື້ຫວຽດໄປຂາຍມື້ບໍ່? ແຕ່ວ່າມັນ ວ່າແລ້ວມັນນ້ອຍໂພດເນາະ. ແມ່ນວ່າ ນ້ອຍກໍລ້ຽງໄດ້ຢູ່ ມັນໃຫຍ່. ເຮົາກໍເບິ່ງດູແລເອົາຫັ້ນແຫຼະເນາະ. ໂດຍ. ມັນກໍມີນ້ຳມີໃນຫາກິນແບບນີ້. ຍັງບໍ່ທັນໄດ້ເຂົ້າໄປຫາຢ້ຽມຢາມລາວຢູ່ ຕັ້ງແຕ່ຊື້ໄກ່ໃຫ້ມື້ວານນີ້. ໂດຍ. ເຈົ້າວ່າໄກ່ວິນໜີໄປເບິດແລ້ວບໍ່ຈັກ. ບໍ່ແລ້ວ ເຂົາຂັງເອົາ. ໄກ່ກໍມີແຕ່ອັນໂຕງາມໆ ໂຕສູງເດ້ ຊື້ໃຫ້ລາວມື້ວານນີ້. ໄປຊື້ ເຈົ້າເຫັນນະບໍ່? ຍັງບໍ່ເຫັນ. ງາມ ໄກ່ສູງ. ໂຕໜຶ່ງເທົ່າໃດ? ເຂົາເຈົ້າຂາຍເປັນກິໂລ. ກິໂລລະແສນ. ໂດຍ. ໄກ່ເຈັດໂຕ ພໍດີເບິດ 1,100,000. ຄັກອີ່ຫຼີເນາະ. ແພງ ແຕ່ມັນໂຕໃຫຍ່ເດ້. ເອົາແມ່ພັນໃຫຍ່ມາເລີຍ ມາລ້ຽງ. ອັນຊິໄດ້ແຜ່ລູກແຜ່ພື້ນໄປຫັ້ນນະ. ຄັນເອົາໂຕນ້ອຍມັນຄືເວົ້າຫັ້ນແຫຼະ ສະຫຼັບກັນວ່ານີ້. ແຕ່ວ່າເອົາເນັ້ນໄກ່ສູງ ມັນກໍເລີຍເປັນລາຄານີ້ ກໍເລີຍສູງເນາະ. ເອົາ ຫ້ອງຄົວເນາະ. ໂດຍ. ຄັກເລີຍເນາະ ອັນນີ້ພີ່ນ້ອງ ເຮັດແນວຢູ່ແນວກິນນີ້ກໍງ່າຍໄປຊີ້ເນາະ. ໝໍ້ຕົ້ມຫຍັງຊະນ້ອງນີ້? ໃຊ່ ໝໍ້ໃຫຍ່ໆນີ້ ຕົ້ມໜໍ່ໄມ້ບໍ່? ບໍ່ ອີ່ແມ່ສະບາຍຕົ້ມນ້ຳ. ເອົ້າ ຄືມີໃບຫຍັງອັນນີ້ນະ? ໃບໝາກມ່ວງ. ໃບໝາກມ່ວງອັນຕົ້ມໃສ່ເຮັດຫຍັງ ມັນດີຫຍັງ? ບໍ່ໄດ້ດີຫຍັງ ກິນນ້ຳ. ຕົ້ມໃສ່ກິນຊື່ນີ້ບໍ່? ໂດຍ. ເປັນຈັ່ງໃດ ເຂົ້າໄຮ່ງາມຢູ່ບໍ່? ງາມຢູ່ ໄປເບິ່ງ. ໂອ້ ຄັກແລ້ວເນາະ. ມາເບິ່ງທາງນີ້ກ່ອນ. ໄປເບິດເລີຍເນາະ ທາງອັນນ້ອງໆເຈົ້າກໍບໍ່ໄດ້ຢູ່ບໍ່? ໂດຍ. ຍັງແຕ່ອັນນ້ອງເຈົ້າ ອັນຜູ້ນີ້ນີ້ ຄົນຕິດເຈົ້າບໍ່ຜູ້ນີ້ນະ? ແມ່ນ. ອໍ ຕໍ່ຈາກເຈົ້ານີ້ແຫຼະເນາະ? ໂດຍ. ໂອ້ ມີຫຍັງເຄື່ອງເນາະ. ເອົາແມ່ສາກນີ້ນ້ອງນີ້ ສາກເຂົ້າເບືອນີ້ ໃຫຍ່ແທ້ນີ້ ສາກຕຳເຂົ້າເຈົ້າເດ້ນີ້. ລືມແລ້ວໄປຈັກອັນນີ້ ລືມຕຳເຂົ້າແລ້ວນ້ອງນ້ຳ. ອໍ ເນາະ ຂຽວງາມຄັກດີເນາະອັນນີ້. ຫອມແທ້ເນາະ. ໂດຍ. ກິ່ນເຂົ້າ ໃບເຂົ້ານີ້ຫອມແທ້ນີ້. ຫອມເດ້ເຂົ້າ. ອັນປູກເຂົ້າຢູ່ໄຮ່ແບບຊີ້ນີ້ ບໍ່ຄືຢູ່ໃນໄຮ່ນາຕາກ້ານີ້ ຫຍ້ານີ້ແມ່ນທ່ຽວລົກຕະຫຼອດນະ. ແມ່ນ ຄັນຝົນຕົກແຮງກະເຕັກ ເຮົາເຮັດນີ້ມັນຕິດຄືນເນາະ. ສຽມແຕ່ຫຍ້າ ສຽມແຕ່ນັ້ນແຫຼະນີ້. ທາງອັນເລື່ອງໄຟນີ້ກໍຍັງມິດຊີດີຢູ່ເນາະ. ໂດຍ. ມື້ວານນີ້ເຂົາໄປເບິ່ງ ໄຟບໍ່? ໂດຍ. ອໍ ເພິ່ນວ່ານີ້ໄດ້ຊະເນາະ. ໄດ້ຖາມ ໄຟອັນເຈົ້າຂອງເພິ່ນມາລົງໃຫ້ນີ້ບໍ່? ໂດຍ. ຈະວ່າໄລ່ແລ້ວບໍ່ຈັກຊະເນາະ. ແມ່ນ. ເຂົ້າໄຮ່ເດ້ ໝາກແຕງນີ້ ມັນກໍເປັນໝາກໄດ້ນີ້. ບໍ່ໃສ່ ນ້ອຍ ໆ ເນາະ. ດີແລ້ວເນາະ ດຽວທາງນ້ອງມາຍນ້ອງທາຍກໍມາຢູ່ໃກ້ກັນຢູ່ນີ້ບາດນີ້. ແມ່ນ ສະບາຍແລ້ວ ມີໝູ່ ມີໝູ່ຄູ່ເນາະ. ໂດຍ. ມີທາງນ້ອງໆເພິ່ນມາຢູ່ໃກ້ນີ້. ອັນນີ້ລາວເຮັດມື້ວານນີ້ບໍ່ນີ້? ແມ່ນ ເຮັດມື້ວານ. ຄັກແລ້ວ. ບໍ່ໄດ້ເຂົ້າມາຫາລາວເລີຍມື້ວານນີ້. ບໍ່ສຽງບໍ່ໄດ້ເຂົ້າມື້ວານ. ບໍ່ໄດ້ມາພີ້ໃດ ຕັ້ງແຕ່ມື້ມອບເສົາພຸ້ນ ມີແຕ່ເຮົາຢູ່ພຸ້ນມື້ວານນີ້. ໂອ້ ເນາະ ຄືໄດ້ໄປຊີ້ກະເນາະ ກະຕູບລາວກະ. ແມ່ນ. ດຽວເບິ່ງຈັກໜ້ອຍກ່ອນ. ມື້ນີ້ລາວບໍ່ໄດ້ມາເຮັດອີກບໍ່ມື້ນີ້ເນາະ? ໂດຍ ມື້ນີ້ບໍ່ເຫັນເຂົາມາເຮັດ ຢ້ານເຂົາຄາວຽກຢູ່. ມັນເຈົ້ານີ້ກໍງາມເນາະ. ໂດຍ. ອໍ ຜູ້ ຊ່ຳນີ້ນີ້ເປັນຫົວແລ້ວບໍ່ເນາະ ມັນເຈົ້າ? ບໍ່ຮູ້ ບໍ່ໄດ້ຂຸດ ຢ້ານເປັນແລ້ວແຫຼະ. ຊ່ຳນີ້ໄດ໋. ໂດຍ. ອໍ ເປັນນ້ອຍໆ ມັນບໍ່ໄດ້ໃຫຍ່. ຖືວ່າໄວເດ້ນີ້ເນາະ. ໂດຍ. ມີສວນດຽວນີ້ບໍ່ ສະເພາະມັນເຈົ້ານະ? ແມ່ນ ສວນດຽວ ສວນໂຕໜຶ່ງນັ້ນນ້ອຍໆ ໜ້ອຍດຽວ. ສວນຢູ່ເທິງ. ອັນນີ້ດຽວລໍຖ້າທາງນ້ອງມາຍພີ່ນ້ອງເນາະ ດຽວມາເບິ່ງນຳກັນອີກ. ຕັ້ງແຕ່ມອບເສົາຫັ້ນກໍບໍ່ໄດ້ມາເບິ່ງເລີຍ ຈະເປັນຈັ່ງໃດ. ອັນນີ້ເພິ່ນໃຫ້ເຊົ່າເຮັດຊື່ໆບໍ່ນ້ອງ ຫຼືວ່າບໍ່ໄດ້ມີຄ່າໃຊ້ຈ່າຍຫຍັງ? ບໍ່ ເຮັດຊື່ໆ. ເປັນດິນຂອງປ້າບໍ່? ນ້າສາວ. ເປັນນ້າສາວ. ໂດຍ. ອໍ ລາວໃຫ້ເຮັດຊື່ໆ ອັນນີ້ເນາະ. ໂດຍ. ປູກແຕ່ເຂົ້າຊື່. ມັນກໍດີຢ່າງໜຶ່ງເດ້ ແຕ່ວ່າເຮັດແລ້ວກໍ ມັນກໍບໍ່ໄດ້ຮົກເນາະ. ແມ່ນ. ໄດ້ຮົກແຫຼະ ເຮັດຄູ່ມື້ ກັນປະມັນຮົກແຫຼະ. ໂອ້ ເນາະ ຊິເສຍ ເປັນລຳເລີຍເດ້ນີ້ ຊິອອກໝາກເລີຍເດ້ນີ້. ແມ່ນ. ເນາະ ໂອ້ ໄວດີໂດນີ້ເນາະ. ຊ່ວງນີ້ກໍມີຄົນກໍມີແຕ່ໄປຫາໜໍ່ໄມ້ເນາະມາຂາຍ. ໃບອັນນັ້ນບໍ່ມີເນາະ ໃບຢານາງ ບໍ່ມີ. ອັນຢູ່ພີ້ກໍເຮັດກິນ ເວລາໃສ່ແກງໜໍ່ໄມ້ນີ້ກໍໃສ່ຄືກັນບໍ່ເນາະ? ຄັນມີໃສ່ຄືກັນ ຄັນບໍ່ມີໃສ່ແຕ່ເຂົ້າເປືອກ. ມັນກໍ ຄັນຄືຢູ່ບ້ານແຖວບ້ານອ້າຍນີ້ ບັດເຂົາເຈົ້າຄັນບໍ່ມີໃບຢານາງນີ້ ໂອ້ຍ ກິນເຮັດແກງໜໍ່ໄມ້ນີ້ ເຮັດກິນບໍ່ແຊບ. ຕ້ອງໃສ່ຕະຫຼອດ. ບໍ່ແຊບກໍກິນແຫຼະ ບໍ່ມີ. ເສຍຕະຫຼອດນະ ອັນນີ້ເນາະ. ມື້ວານນີ້ກໍແມ່ນບໍ່? ເຈົ້າເສຍບໍ່ຝັ່ງນັ້ນກະ? ອີແມ່ເສຍມື້ວານນີ້. ຮະ? ອີແມ່ເສຍມື້ວານ. ໂອ້ ກໍວ່າເປັນໝາກນີ້ໄຄຢູ່ເດ້ ໝາກແຕງກັນເນາະ ຍ່າງໄປແບບຊີ້ນີ້ ແມ່ນ ປິດກິນໂລດແຫຼະເນາະ. ໂດຍ. ໂອ້ ເຮົາປູກຫຼາຍ. ໂອ້ ນີ້ແມ່ນຫຍັງສາວນ້ອງນີ້? ຫວາຍ. ໂອ້ ຄັນເອົາມືປູກນີ້ໄດ້ຢູ່ບໍ່ນີ້ ຕິດຢູ່ບໍ່? ບໍ່ຮູ້ ໄດ້ແຫຼະບາງເທື່ອ. ອັນນີ້ຫວາຍນີ້ ມັນເກີດທຳມະຊາດບໍ່ອັນນີ້ນະ? ແມ່ນ ຫວາຍເກີດທຳມະຊາດ. ໂອ້ ຫວາຍຂົມນະ. ຫວາຍຂົມແກງໃສ່ອັນນັ້ນເນາະ ກະດູກໝູ ກະດູກ ແຊບແຫຼະ. ໂອ້ ດູແລດີໆເດີນີ້ເນາະ ງາມເດ້ນີ້ ຫາຍາກເດ້ນີ້ ຂາຍກໍແພງເດ້ ເຂົາເຈົ້າມັດໜຶ່ງນີ້ 30 ພັນພຸ້ນ. ແມ່ນ. ໂອ້ຍ ໄດ້ຢູ່ດອກນີ້ ປະມານ 10 ສອບ. ໂອ້ ໄດ້ ບໍ່ຮອດ ງາມ ເຂົ້າສູງປານນີ້. ໂອ້ຍ ນຳບໍ່ໄດ້ 10 ສອບນີ້ ບໍ່ເຮັດອີກກໍຢ່າເດີ. ໂດຍ. ບໍ່ເຮັດຫຍັງບໍ່ມີກິນແລ້ວບໍ່? ບໍ່ຮອດດອກ ເນາະ ສາມເປົາຮອດ ບາງເທື່ອສາມເປົາ ສອງເປົາຮອດ. ຍ່າງເລາະດຶງລົງມາທາງນີ້ນີ້ແມ່ນອັນນ່າ ໜອງສະເຈົ້າ ອັນນີ້ກໍເນາະ. ໂດຍ. ໂຕເທິງນີ້ກໍແມ່ນບໍ່ນ້ອງ? ໜອງສະນ້າສາວ. ຮະ? ໜອງສະນ້າສາວ. ຂອງນ້າສາວເຈົ້າ. ໂດຍ. ໂອ້ຍ ພະລາດໄມ້ກິນນີ້ ເກືອບງານເຂົ້າ. ຫາອັນນັ້ນເນາະ ຄັນໄດ້ເງິນ ເຈົ້າມາດຸດນີ້ນ້ອງເອີຍ. ແມ່ນ ຄັກແຫຼະ. ອັນນີ້ໜອງສະ ອັນນີ້ນະ ເປັນໜອງບໍ່ໄດ້ຫຼຸດບໍ່ໄດ້ຫຍັງບໍ່ ຫຼືວ່າທຳມະຊາດ? ເຂົາດຸດແຕ່ກີ້ ເຂົາເວົ້າ ຂ້ອຍບໍ່ຮູ້ ຂ້ອຍຍັງນ້ອຍ ຂ້ອຍໃຫຍ່ເຫັນເລີຍ. ແຕ່ວ່າກໍເປັນໜອງຫຼຸດຢູ່ແລ້ວເນາະ ແຕ່ວ່າຫຼຸດບໍ່ເຕັມທີ່. ແມ່ນ ເຂົາດຸດແລ້ວແບບເຂົາພອດ ເຂົາເຮັດມັນ ຝົນຕົກແບບດິນອັນນັ້ນເດ້. ປັບໃໝ່ເນາະ. ໂດຍ. ແລ້ວກໍເຮັດຮົ້ວດີໆເດີ. ໄຖນີ້ເຮັດຮົ້ວໄວ້ບັດນີ້ ລ້ຽງປາ. ຄັກ. ວ້າ ປູກຜັກປູກຫຍັງໃສ່ຢູ່ນີ້ ຄັກເດ້ນີ້ເນາະ. ມັນເປັນທາງນ້ຳຜ່ານຢູ່ແລ້ວນີ້ເນາະ. ລົງມານີ້ນ້ຳຂັງຢູ່ໃນນີ້ ແຕ່ວ່ານ້ຳບໍ່ໃສເນາະ ນ້ຳຄືແດງແທ້ນີ້ເນາະ. ແມ່ນ ແດງ ຫາກແຕ່ຝົນຕົກມັນຂຸ້ນ. ນ້ຳກໍຮອດບໍ່ງາມ. ໄອ້ ຍັງບໍ່ມາຢູ່ນ້ອງມາຍເນາະ. ຍັງ. ນ້ອງມາຍ ນ້ອງທາຍ. ໂອ້ ເນາະ ຫວາຍນີ້ຄັກດີເນາະ ນີ້ເນາະ ເກີດທຳມະຊາດ. ແລ້ວກິນເຂົ້າແລ້ວບໍ່ຊະເນາະ? ກິນແລ້ວ. ເຂົ້າທ່ຽງເດ້ນີ້ເນາະ. ໂດຍ. ໂອ້ຍ ບໍ່ແມ່ນທ່ຽງນະ ມັນບ່າຍໂມງປາຍແລ້ວເນາະ ບ່າຍໂມງ ເຂົ້າ 2 ໂມງເດ້. ບັດຜູ້ໃດທາງນ້ອງມາຍນ້ອງທາຍມາຢູ່ນີ້ ເວລາຈັ່ງຊິຄຶກຄື້ນໄປອີກແນວໜຶ່ງເນາະ. ແມ່ນ. ໄມ້ຄົບໝົດແລ້ວບໍ່ ບ່າວຊຽງ? ໄມ້ບໍ່? ແມ່ນ. ຍັງຢູ່ເນາະ ຍັງຂາດງົບຢູ່. ໂດຍ. ງົບຍັງບໍ່ພໍ ເພາະວ່າຊິເອົາລາຍການໄມ້ສ່ຳກັບເຮືອນທາງພໍ່ຕູ້ 7 ປີຫັ້ນ ແລ້ວກໍຊິເຮັດຄຸມກວ້າງຄຸມຍາວ ກໍຊິສ່ຳກັນກັບເຮືອນພໍ່ຕູ້ຫັ້ນແຫຼະ. ໂດຍ. 6 ຄູນ 7 ບໍ່ເຮືອນລາວ ກໍຊິເຮັດຊົງແບບດຽວກັນຫັ້ນແຫຼະ ກໍເລີຍເອົາລາຍການໄມ້ເຮືອນທາງພໍ່ຕູ້ຫັ້ນ. ຄັກ. ແຕ່ວ່າລາຄາກັບໄມ້ມັນກໍແພງຊ່ວງນີ້ 23 ກວ່າ 24 ລ້ານເດ້ ຕີໄປ. ເພາະວ່າທາງບ່າວລາວລາວເອົາບິນສະລິບມາໃຫ້ເບິ່ງມື້ນັ້ນໂລດ ບາດໂທ້ ຕອນນີ້ກໍຍັງຂາດຢູ່ ຍັງຂາດງົບມາເພີ່ມອີກ 4 ລ້ານ ກໍແມ່ນວ່າສັ່ງໄມ້ໄດ້ເລີຍບາດນີ້. ວ່າໄປເບິ່ງໄມ້ເຮືອນລາວມື້ນັ້ນ ບັດທີ່ວ່າລາວດຶງມາໃຫ້ເບິ່ງມື້ນັ້ນ ບັດຈັກຊິວ່າຈັ່ງໃດ ໄມ້ກໍໄດ້ສີ່ໂຕໜຶ່ງ ພໍດີກ້ຳກຶ່ງ. ສີ່ໂຕຊິ. ແຕ່ວ່າຖາມລາວກ່ອນໜ້າຫັ້ນ ໄມ້ອັນວ່າ 12 ໂຕນັ້ນ ຖາມມັນວ່າເປັນໄມ້ລາວ. ໂດຍ. ແຕ່ໄປມື້ນັ້ນແບບວ່າມີຢູ່ຫົກໂຕບາດນີ້ ບໍ່ຮູ້ວ່າຈັກແບບໃດ ລາວວ່າອີກຫົກໂຕນັ້ນໄມ້ເອື້ອຍ. ຄັນວ່າຄືມີໄມ້ໂຕນັ້ນຂອງລາວນັ້ນ ມັນງົບມັນພໍຢູ່ແລ້ວ ອາດຈະໄດ້ສັ່ງມັນ ເພື່ອລົດໃຊ້ຈ່າຍຈາກທາງອັນນີ້ແດ່ ມັນກໍເທົ່າກັບເລີ່ມໃໝ່ໄປເລີຍແຫຼະ. ເອົາລະ ຕິດຕາມເບິ່ງນຳກັນວ່າຊິຈັ່ງໃດ. ໂດຍ. ໄປເລື້ອຍໆຫັ້ນແຫຼະ. ບໍ່ແມ່ນໄປຫາໜໍ່ໄມ້ອີກບໍ່ຈັກ ມື້ນີ້ກໍບໍ່? ບໍ່ ໄປໂທແລ້ວເນາະ ມື້ກີ້ນີ້ເຂົາວ່າຍັງ ຊຸມບ່າວຈັນຖ່າຍຄລິບຢູ່. ອໍ ທາງບ່າວຈັນຖ່າຍຄລິບຢູ່ເຮືອນເພິ່ນບໍ່? ໂດຍ. ໄມ້ເນາະ ຫາມາຕົ້ມໃຫ້ທັງຄອບຄົວ ແລ້ວກໍທັງອັນທີມງານເດ້. ໂດຍ ທາງນ້ອງມາຍນີ້ຕະຫຼອດ ມັກລາວວ່າ ມັກຫາແນວຢູ່ກິນ ຕົ້ມໜໍ່ໄມ້ມາໃຫ້ທີມງານກິນ ຄືວ່າມີຄວາມສຸກລາວວ່າ. ນ້ອງເພິ່ນກໍ ໂທ ເກັ່ງອີ່ຫຼີ ຫາໜໍ່ໄມ້ ຄັນຂ້ອຍຫາເນາະ ໄດ້ແຕ່ສອງຍອດ. ເອົາ ມື້ວານນີ້ໄປຫາໃກ້ໆນະ ມີແຕ່ຍອດໃຫຍ່ໆ ແປັບດຽວ. ເຮົາໄປຫາມື້ນັ້ນຂຸດຄືກັນ ກໍບໍ່ເຫັນຮອດໜໍ່ໄມ້. ເຈົ້າຫັ້ນບໍ່? ໂດຍ. ໂອ້ຍ ຈົນເມື່ອຍເນາະ ບໍ່ໝານແລ້ວເຈົ້າ. ຂຸດຄືເກົ່າຄືກັນ ກໍບໍ່ເຫັນຊ້ຳ. ວ່າຢູ່ໃນການຊິນກັບຄວາມຫາເນາະ. ແມ່ນ. ທາງນ້ອງໆ ມັນ ເພິ່ນບັນຫາຕະຫຼອດ ວ່າເປັນອາຊີບຫຼັກເລີຍກໍວ່າໄດ້. ເອົາ ໄປຊະເນາະ ດຽວໃຫ້ທາງນ້ອງເພິ່ນ ອັນນ່າ ເສຍຫຍ້າເສຍຢູ່ນີ້ກ່ອນເນາະ ດຽວບໍ່ຊຽງກໍຊິໄປພຸ້ນກ່ອນພີ່ນ້ອງ. ແຕ່ວ່າຍັງບໍ່ທັນແນ່ນອນ ຊິມາຖ້າໃນທາງນ້ອງມາຍ ແລ້ວກໍມາເບິ່ງພູດຄຸຍ ເບິ່ງເສົາເບິ່ງກະຕູບກະຕີບນຳລາວນຳກັນອີກເທື່ອໜຶ່ງຫັ້ນແຫຼະ. ເອົາ ໂອເຄເດີຊະນ້ອງເດີ ຢູ່ດີມີແຮງເນາະ. ດຽວເຮັດວຽກຕໍ່ດ້ວຍກໍໄດ້ເນາະ. ໂດຍ. ເອົາ ບໍ່ຊຽງເຂົ້າໃໝ່ນີ້ ໃຄຢູ່ມັນບົດຢູ່ເນາະ ວ່າມັນບໍ່ໄດ້ແລ່ນ ຝົນຕົກຫາກະຢຸດຫານີ້ນີ້. ໂອ້ ຕໍ່ມີຮູບໍ່ນີ້? ໂອ້ ຄັນຄືຢູ່ບ້ານນີ້ ຮາກບໍ່ໄດ້ມີເດ້ນີ້ ເຂົາກົນເອົາເບິດເດ້ນີ້. ເຈົ້າກົນເອົາ ຂຸດເອົາໄປເບິດເລີຍເດ້ນີ້. ເນາະ ເອົາ ຕາມນັ້ນແຫຼະພີ່ນ້ອງເນາະ ແວະຊົມ ຕາມພູດຄຸຍນຳກັນ ເຂດຂອງທາງນ້ອງນ້ຳເນາະ. ແຕ່ຍັງເລື່ອງໄຟຫັ້ນແຫຼະ ຕອນນີ້ກໍເນາະ ຍັງບໍ່ທັນໄດ້ດຳເນີນການຢູ່ພີ່ນ້ອງເອີຍ. ໂອ້ຍ ໂລຫຍ້າອັນນີ້ເນາະ. ໄປ ຕາມນັ້ນແຫຼະເນາະ ບໍ່ຊຽງກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຈັ່ງໃດກໍນີ້ແຫຼະພີ່ນ້ອງເນາະ ຖ່າຍຄລິບຝາກພີ່ຝາກນ້ອງ ເປັນກຳລັງໃຈໃຫ້ອີກຄືເກົ່າຄືເດີມ ສຳລັບເຂດຂອງທາງນ້ອງມາຍນ້ອງທາຍເນາະພີ່ນ້ອງເນາະ. ຕອນນີ້ທາງພໍ່ລາວກໍເອົາມາສ້າງກະຕູບໄວ້ນີ້ ເພື່ອຊິມານອນ ແລ້ວກໍມານອນເຝົ້າໄມ້ເຝົ້າຫຍັງຢູ່ນີ້ແຫຼະເນາະ. ເອົາ ດຽວຕິດຕາມເບິ່ງນຳກັນຍາວໆເນາະພີ່ນ້ອງເນາະ. ເອົາ ມື້ນີ້ລາພີ່ລານ້ອງໄປກ່ອນ ມີຫຍັງເພີ່ມເຕີມດຽວແຈ້ງເດີພີ່ນ້ອງເດີເນາະ. ບາຍບາຍເດີ ສະບາຍດີ.